ເອົາ ບໍ່ໄດ້ໃສ່ໜ້າຕ່າງບໍ່ຊະ? ປິດເລີຍບໍ່? ບັງຢ້ຽມ ເຈາະ ເຈາະຕຳຫຼັງ. ອໍ ແລ້ວຈັ່ງເຈາະອີກເທື່ອໜຶ່ງ. ໃສ່ແໜບກ່ອນ ເຈາະຕຳຫຼັງ ເຈາະ. ຕິກ ເຈົ້າວ່າຈັກມັນຫຍັງມາຢ່າເນາະ ແຕ່ເຫິງແລ້ວ. ມີຫຍັງນີ້ ເວົ້າຫຍັງນີ້ ຮະ? ລາວວ່າຂາຍ. ຮະ? ຂາຍໃສ່ຖົງ. ເອົາລອງນັ່ງເບິ່ງກ່ອນ. ເມື່ອຍໝົດ. ເມື່ອຍແຫຼະເນາະ ເຈັບທ້ອງກໍເມື່ອຍອ່ອນເພຍແຫຼະ. ເນາະ ເຂົ້າຟ້າໄປດຽວເບິ່ງ ບັດຄືວ່າສີມືດໆເນາະ ຫຼືວ່າເປັນນຳຄຶ້ມຟ້າຄຶ້ມຝົນບໍ່? ໂອ້ຍ ບໍ່ມືດແລ້ວເນາະ ພໍດີພໍງາມແລ້ວບາດນີ້ເນາະ ຕໍ່ເຕີມເສີມຮຽບຮ້ອຍແລ້ວບາດນີ້ເນາະ ເອົາ ກໍຖືວ່າເປັນອີກເຄສໜຶ່ງພີ່ນ້ອງເນາະ ທີ່ເຮົາຕິດຕາມນຳກັນເກືອບສອງສາມມື້ພຸ້ນບໍ່ຈັກເນາະ ຄັນຊິເວົ້າກະ ໜ້າຈະປະມານສອງສາມມື້ພຸ້ນແຫຼະພີ່ນ້ອງ ເພາະວ່າອັນນ່າ ບໍ່ຊຽງມາມອບອັນນ່າ ຜ້າຂະຈາດໃຫ້ກັບມື້ຊືນນັ້ນເນາະ ໂດຍ ແລ້ວກະມື້ວານນີ້ກະຝົນຕົກ ແລ້ວກະບວກກັບນີ້ແຫຼະພີ່ນ້ອງ ມັນເຮັດວຽກຍາກເນາະ ຄັນຊິເວົ້າກະ ມື້ນີ້ກະເລີຍຟ້າຝົນຢຸດເຊົາ ເຮົາກະເລີຍໄດ້ເຫັນແຕ່ລະເຄສນີ້ ອັນນ່າ ຄວາມຄືບໜ້ານຳກັນເນາະພີ່ນ້ອງເນາະ ເອົາ ນີ້ກະຖືວ່າເປັນເຄສຂອງທາງນ້ອງຕີເນາະ ທາງເອື້ອຍຢູ່ທາງຕ່າງປະເທດເພິ່ນຝາກເງິນມາ ແລະໃຫ້ທາງບໍ່ຊຽງນີ້ຊື້ຜ້າຂະຈາດມາມອບ ຫຼືວ່າມາຊົດຊ່ອຍ ອັນນ່າ ພໍ່ແອ້ມນີ້ແຫຼະ ປິດກັ້ນເນາະ ໂອ້ຍ ເອົາ ດີໃຈນຳເດີນ້ອງເດີ ດີແລ້ວເນາະ ເອົາ ພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າກັບບໍ່ຊຽງ ພີ່ນ້ອງເນາະ ມາຢູ່ເຂດນ້ອງຕີ ຫຼືວ່າເຂດແມ່ນ້ອງເອິງກະແມ່ນເນາະ ໂດຍ ໂຍກຍ້າຍໄປທາງເຂດອັນນ່າ ແມ່ນ້ອງເອິງກະ ເລື່ອງເຂົາເຈົ້າຊິມາສົ່ງໄມ້ນີ້ກະຟັງເບິ່ງອີກມື້ນີ້ກະພີ່ນ້ອງເນາະ ເພາະວ່າຟ້າຝົນນີ້ກະຍັງບໍ່ທັນໄດ້ ນ້ຳມັນຍັງບໍ່ທັນໄດ້ລົງຢູ່ ມື້ວານນີ້ນ້ຳຖ້ວມຂະໜາດນີ້ແຫຼະພີ່ນ້ອງ ເຊໂປນໄຫຼມາແຖວ ແຖວນາບໍ່ນີ້ ປ້າ ເດືອດຂະໜາດເລີຍເນາະ ເອົາ ດຽວເບິ່ງນຳກັນ ອັນນີ້ເລີ່ມແຕ່ຈັກໂມງກ່ອນນ້ອງ ອັນນີ້ນະ? ບໍ່ຮູ້ຄືກັນ ນ້ອງໄປຫາໜໍ່ໄມ້. ອໍ ມາແຕ່ຫາໜໍ່ໄມ້ບໍ່? ໂດຍ. ອໍ ທາງອັນພໍ່ນ້ອງເພິ່ນນີ້ພາກັນເຮັດເນາະ. ໂດຍ. ໂອ້ ເອົາ ໃຄຢອກຕະປູ ເຮົາເປັນຕະປູແວ້ຢູ່ ຕອກຈິກເຂົ້າໄປກໍພໍໄດ້ຢູ່ດອກເນາະ. ໂດຍ. ແຕ່ວ່າຖ້າຢາກໃຫ້ແໜ້ນໜາ ລອງຊື້ໄມ້ ຫາໄມ້ແໜບມາໃສ່. ໄມ້ແໜບແລ້ວ ໃຊ້ໄມ້ແໜບອັນນີ້. ເພາະວ່າເພື່ອກັນລູກມາອີງເນາະ ກັນເດັກນ້ອຍ ຢ້ານມັນພັກລົງຕະປູ ຢ້ານມັນບໍ່ຢູ່ນະພີ່ນ້ອງ. ໃສແມ່ນ້ອງເອິງຢູ່ໃສ? ໃສ? ເພິ່ນ ເບິ່ງເດີ ໄປຖ່າຍ. ຮະ? ລາວໄປຖ່າຍ. ເຈັບທ້ອງ? ໂດຍ. ອໍ ເຈັບທ້ອງຖ່າຍບໍ່? ໂດຍ. ໄປຫາໜໍ່ໄມ້. ໂດຍ. ໄດ້ຢູ່ບໍ່ເຫັດປວກ? ບໍ່ມີ. ເຫັນເຂົາເຈົ້າຫາເຫັດປວກຂາຍຄືລະບາດເຕັມຢູ່ພີ່ນ້ອງເອີຍ ເນາະ. ປ້າ ເບິ່ງແດ່ ຍຸງກັດແຂນຂ້ອຍ ຕຸ່ມເບີເລີຍພີ່ນ້ອງເອີຍ ຕຸ່ມບັກໃຫຍ່ ຈັກລອຍຕ່ອຍຢູ່ໃສ ຍຸງກະຫຼາຍ. ຢາກນອນບໍ່? ຍັງບໍ່ທັນໄດ້ນອນບໍ່? ມັນຈະໄດ້ນີ້. ຄິດວ່າເປັນຂອງຫຼິ້ນນະນີ້ເນາະ. ໂອ້ຍ. ເນາະ ໄປຍ່າງເລາະເບິ່ງລອບໆເພິ່ນກ່ອນບາດນີ້ເນາະ. ໂດຍ. ໃສ່ແລ່ນຈັກແຜ່ນແລ້ວເນາະ? ສີ່ແຜ່ນ. ຈັກແຜ່ນແລ້ວອ້າຍ? ສີ່ ຫ້າແຜ່ນ. ເຂົາສີ່ຫ້າແຜ່ນເນາະ. ເອົາ ບໍ່ໄດ້ໃສ່ໜ້າຕ່າງບໍ່ຊະ? ປິດເລີຍບໍ່? ບັງຢ້ຽມ. ເຈາະ ເຈາະຕຳຫຼັງ. ອໍ ແລ້ວຈັ່ງເຈາະອີກເທື່ອໜຶ່ງ. ໃສ່ແໜບກ່ອນ ເຈາະຕຳຫຼັງ ເຈາະ. ປະຕູໃຫ້ເພິ່ນເຈາະ. ໂດຍ ໂດຍ ເອົາ ນີ້ແຫຼະນະເນາະ ໂຕນີ້ເດ້ ສະບໍ່ໄດ້ຮື້ອອກບໍ່? ຜ້າບັດນີ້ ຮື້ຄືກັນ. ຮື້ອອກໂລດແລ້ວເນາະ. ໂດຍ. ຮື້ອອກແລ້ວກໍຈັ່ງຫາແນວມາປົກເອົາເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ແຕ່ເຈົ້າວ່າຈັກມັນຫຍັງມາຢ່າເນາະ ແຕ່ເຫິງແລ້ວ. ເອົາ ພໍໄດ້ແອ້ມກໍໄຄແນ່ເນາະ ປອດໄພ ໂດຍ ລູກເຕົ້າລູກຫຼານ. ໄປຫາໜໍ່ມາຂາຍບໍ່ ຄືຫາມາກິນເນາະ? ມາຕົ້ມ. ຫາມາຕົ້ມກິນບໍ່? ໂດຍ. ໂອ້ ກຳລັງຕໍ່ເຕີມອີກບໍ່? ອັນນັ້ນກໍໜ້າຈະແລ້ວແລ້ວລະເນາະ. ໂດຍ. ຂ້າງໆພຸ້ນກໍໃສ່ເດີ ເດີ. ໂດຍ. ຂ້າງໆມາປິດກັ້ນເລີຍກໍໄດ້ເນາະ. ໂອ້ ເປັນນີ້ໄດ້ນະ ທາງນະ. ໄປຢືນຢູ່ພຸ້ນກ່ອນກໍໄດ້. ເປັນຈັ່ງໃດເນາະ? ເຈັບທ້ອງຊັ້ນບໍ່? ເຈັບທ້ອງຖ່າຍ. ເອົ້າ ເຈັບທ້ອງຖ່າຍ ບໍ່ໄດ້ນອນແບບນີ້ໄດ໋ແຕ່ເກົ່າ. ເຈັບທ້ອງນີ້ຄືແບບໃດນະ? ບໍ່ ນ້ອງຕີ ເຈັບທ້ອງບິດ ຖ່າຍອອກໜ້ອຍເດ້. ອໍ ເປັນທ້ອງບິດ. ໂດຍ. ອໍ ເຈັບທ້ອງບິດນະ ເພິ່ນຮ້ອງນະ. ໂດຍ. ເຈັບທ້ອງບິດ ກິນກັບເຂົ້າ ຫຼືວ່າກິນອາຫານເປັນພິດບໍ່ຈັກ. ຮຽບຮ້ອຍແລ້ວຊະເນາະ. ກິນໜໍ່ໄມ້ ກິນກັບລູກຮວກຫັ້ນ. ໂອ້ຍ ຍັງແມ່ນແລ້ວຊະເນາະ. ກິນແລ້ວບໍ່ຢາ? ຢາອັນເປັນຂວດຕໍ່ໄປຊຽງ ເອົາໃຫ້ຕອນນັ້ນເບິດແລ້ວບໍ່ຊະ? ຂວດຂາວໆນະ ຢາກະເພາະນະ. ໝົດແລ້ວ. ເອົາເບິດແລ້ວ. ຕົວນັ້ນນະດີເດ້ ຕົວນັ້ນນະ. ນອນຮຽບຮ້ອຍເລີຍບາດນີ້ເນາະ. ລຸກບໍ່ໄດ້ເລີຍ. ເມື່ອຍແຮງ. ດູແລດີໆເດີເຈົ້າ ເຮືອນເຈັບທ້ອງແຮງນີ້ຍາກໄດ໋. ເຮືອນກຳລັງຊິເກີດນີ້ ໄປເຈັບທ້ອງຫັ້ນ ຫ້ວຍ ຍາກໄດ໋. ມີແຕ່ຫາອັນນັ້ນແຫຼະ ແຕ່ວ່າຢານັ້ນກິນຢູ່ເນາະ. ໂດຍ. ເວົ້າເລື່ອງສຸຂະພາບຮ່າງກາຍນີ້ ບໍ່ເຊັງກໍບໍ່ຮູ້ວ່າຊິຊ່ອຍແນວໃດແຫຼະພີ່ນ້ອງ ມີແຕ່ຂຶ້ນຢູ່ກັບໂຕເຮົາເອງນຳ ແລະ ຫາຊື້ຢາຊື້ຫຍັງມາກິນນຳເນາະ. ໂດຍ. ເພາະວ່າຢູ່ກັບອາຫານການກິນກໍແມ່ນເນາະ ເພາະວ່າກິນໜໍ່ໄມ້ຫຼາຍກໍບໍ່ດີ ກິນພວກນ້ຳຮວກກໍເທື່ອມັນຈັກຢູ່ໃນຫ້ວຍໃນຮ່ອງ ຈັກແມ່ນຫຍັງມາຢາເນາະ ແນວສິ່ງ ໂດຍ ເປື້ອນ. ສົງໄສແບບບໍ່ຢາກໄປຫາໜໍ່ໄມ້ບໍ່ຈັກເນາະ ໂດຍ ກໍເລີຍເຈັບ. ເອົ້າ ຄັນບໍ່ເຈັບກໍໄປຕະຫຼອດເນາະ. ຄັນແນ່ນີ້ເຈັບແລ້ວກໍບໍ່ໄດ້ໄປບາດນີ້. ຕອນອ້າຍມາເຮົາໄປສັກເສັ້ນ ຄຸຍຢູ່ເສັ້ນ. ຮະ? ຖ່າຍຢູ່ເສັ້ນ ຖ່າຍຢູ່ເສັ້ນ. ອ້າຍໄປແຕ່ເຊົ້ານີ້ແຫຼະ ໄປອາບນ້ຳ ໂອ້ຍ ເມື່ອຍ ເມື່ອຍແຮງ ເມື່ອຍກໍບໍ່ໄດ້. ເມື່ອຍກໍພັກຜ່ອນເນາະ ບໍ່ຕ້ອງໄປກໍໄດ້ ເມື່ອຍກໍດຽວເປັນຫັ້ນເປັນນີ້ມາຍາກ ລູກຍັງນ້ອຍຢູ່ ບໍ່ແມ່ນເວົ້າເດ້. ເຈັບທ້ອງນະ ເປັນຄືນ້ອງຊອນນີ້ກໍຫຍຸ້ງອີກແລ້ວນີ້ ນ້ອງຊອນກໍຫາກະຟື້ນແລ້ວມື້ເຊົ້ານີ້. ໄຄແນ່ ເອົາເກັບໄວ້ເນາະ. ໂອ້ ພີ່ນ້ອງເອີຍ. ອັນເຂົ້າສານນະຍັງຈັກສອບຊະນະ? ສອງບໍ່? ໜຶ່ງສອງ ສອງສອບເຄິ່ງເນາະ. ໂດຍ. ຄັນບໍ່ແມ່ນມື້ນີ້ກະມື້ອື່ນ ອັນໄມ້ມາສົ່ງ. ໂດຍ. ເພາະວ່າເຂົາເຈົ້າຍັງບໍ່ໄດ້ຕິດຕໍ່ມາຢູ່ນະ ຄັນມາສົ່ງໃຫ້ເພິ່ນຕິດຕໍ່ມານະ. ເບິ່ງຟ້າຝົນອາກາດນີ້ແຫຼະພີ່ນ້ອງເອີຍ. ແຕ່ວ່າຝົນນີ້ກໍຍັງຊິຕົກອີກຢູ່ເດ້ນີ້ ບໍ່ໄດ້ມາເບິດເດ້. ວັນທີ 30 ໄປຮຽນ. ບໍ່ໄດ້ນອນເລີຍກາງຄືນ ໄປຖ່າຍຕະຫຼອດຢູ່ປ່າ. ເປັນທ້ອງວິດນະນີ້ເນາະ. ໂດຍ. ເຈັບທ້ອງວິດແບບວ່າ ຖ່າຍຕະຫຼອດ. ແຕ່ເປົ່າຢູ່ອາຈານແນ່. ຮະ? ຕອນເບົາຕູນໄປ ແລ້ວເຮົາໄປເປົ່າຢູ່ອາຈານແນ່. ອ້າວ ເຈັບທ້ອງກໍໄປເປົ່າ ຄືບໍ່ຫາກິນຢາກ່ອນ? ເປົ່າແນ່ ຊື້ຢາແນ່. ອາຈານເວົ້າມັນຍັງ ໂຕເຈົ້າເຢັນ. ໂອ້ຍ ຍຸງນີ້ກໍຫຼາຍເນາະ ໂພດແທ້ນີ້. ໂອ້ຍ ໃສ່ເນາະ. ເອົາ ເບິ່ງແລ້ວຊົງຊິບໍ່ໄຫວແລ້ວລະພີ່ນ້ອງເອີຍເນາະ ທາງແມ່ນ້ອງເອິງນີ້. ເຈັບທ້ອງມັນເມື່ອຍຢູ່ແລ້ວ ເຈັບທ້ອງນະ ເຈັບທ້ອງບິດນະ. ໂດຍ. ມີແຕ່ວ່າກິນຢາແລ້ວກໍພັກຜ່ອນ ເທົ່ານັ້ນລະ ຈຶ່ງຊິໄດ້ຫາຍເຊົາ. ເອີຍເນາະ ລຸກນັ່ງກໍບໍ່ໄດ້ບໍ່? ເມື່ອຍ. ຮະ? ເມື່ອຍ. ອໍ ເມື່ອຍ. ມີແຕ່ໄປຊື້ຢາເທົ່ານັ້ນແລ້ວຊະນີ້. ມີຢູ່ບໍ່ລົດໄປຊື້ຢານະ? ບໍ່ຊຽງຍັງບໍ່ໄດ້ ຄັນວ່າເຂົ້າມາກໍຕອນແລງພຸ້ນ. ກໍໜ້າຊິເອົາເງິນໃຫ້ແລ້ວໄປຊື້ຢາກະເພາະກໍໄດ້. ຢາໂຕຂາວໆນັ້ນໄປຊື້ຮ້ານຢູ່ດີມາກຢູ່ບ້ານດົງນະ. ມີຄົນໄປຢູ່ບໍ່ນ້ອງຕີ? ມີຢູ່ບໍ່? ໄປຊື້ ໃຫ້ຜົວເຈົ້າຫັ້ນກໍໄດ້ເນາະ ເພາະວ່າໄດ້ກິນແຕ່ຢາເມັດນີ້ຍັງບໍ່ເຊົາ. ມັນຂວດມັນເທົ່າໃດລະ? ມັນປະມານ 20 ພັນນີ້ແຫຼະພີ່ນ້ອງ ບໍ່ນັ້ນປານໃດດອກ. ເພາະວ່າຢາ ຈັກຊິເວົ້າແນວໃດ ຄັນຊິເວົ້າກໍໄປຖາມວ່າຢາແບບເຈັບທ້ອງ ຖ່າຍທ້ອງວິດເນາະ. ຢາເຈັບທ້ອງນັ້ນຖ່າຍເລື້ອຍໆ ແລ້ວເຂົາເຈົ້າຊິເອົາມາໃຫ້ດອກ ຈັດມາໃຫ້ດອກ. ໂອ້ຍ ເອົາລະ ບໍ່ຊຽງກໍບໍ່ໄດ້ຈັກຊິຊ່ອຍຈັ່ງໃດພີ່ນ້ອງເອີຍ. ເບິ່ງຫັ້ນນະ. ເອົາ ນ້ອງຕີ ອັນນ່າ ອັນນັ້ນໃຫ້ຜົວເຈົ້າແລ້ວ ເດີ ໂດຍ ເພາະວ່າຢາອັນນັ້ນແຫຼະ ຢາແກ້ເຈັບທ້ອງຫັ້ນແຫຼະເນາະ. ຢາແກ້ເຈັບທ້ອງຫັ້ນແຫຼະ ໄປຊື້ມາແລ້ວໃຫ້ລາວມາກິນ. ຄັນວ່າຕອນແລງອັນນັ້ນ ບໍ່ຊຽງຊິເຂົ້າມາອີກເທື່ອໜຶ່ງເດີ. ໂດຍ. ກູຈະກຣະທັງຄົນ. ມີຫຍັງນີ້ ເວົ້າຫຍັງນີ້ຮະ? ລາວວ່າຂາຍ. ຮະ? ຂາຍໃສ່ຖົງ. ໂອ້ຍເນາະ. ມັນເອາະຫຼາຍ ມັນເອາະນະ. ເປັນຢູ່ ບໍ່ຊຽງກໍເຄີຍເປັນຢູ່ ຖ່າຍໄປຊີ້ນະ ມັນຖ່າຍກະປິດກະປ່ອຍແບບ ທ້ອງບິດເພິ່ນຮ້ອງນະ. ຖ່າຍ ເປັນພໍເພິ່ນຖົງ ເຮັດກ້ວຍເດ້ ເຮົາກິນ. ຖ່າຍທ້ອງບິດ. ນອນຄົດອ່ອນງອດເລີຍ ບາດນີ້ໝຸນ ຫັ້ນແຫຼະ ອັນໄປໃຫ້ນັ້ນລາວໄປຊື້ຢາໂລດ ໂຕນີ້ໄດ້ເດີ. ໄປນ້ອງຕີ ໄປ ລຸກບໍ່ໄດ້ເລີຍບໍ່ດຽວນີ້ນະ? ເຈົ້າລຸກບໍ່ໄດ້ເລີຍບໍ່? ໂດຍ. ໜັກແລ້ວບາດນີ້ ບໍ່ໄດ້ ຮຽບຮ້ອຍແລ້ວ. ບໍ່ໄດ້ນອນເລີຍ. ເມື່ອຄືນນີ້ບໍ່ໄດ້ນອນເລີຍ? ໂດຍ ຖ່າຍຕະຫຼອດ ຖ່າຍຢູ່ປ່າ. ເປັນຄືນ້ອງສອນແລ້ວນີ້ ຜູ້ຍິງຄັບ ໃຜຢູ່ຕາລາວບໍ່ໂກນ ຕາໂກນຄືນ້ອງສອນ ຄົນແລ່ນໜີແລ້ວເຂົາບັດນີ້. ປິດທ້ອງບິດ ຄັນຊິເວົ້າກັນເນາະ. ໂດຍ. ດີແຕ່ວ່ານີ້ລະ ຟ້າຝົນກໍຄືໆແດ່ຈັກໜ້ອຍ ມື້ນີ້ພີ່ນ້ອງເປັນໃຈແດ່. ໂຕ ເປັນຈັ່ງໃດນີ້ເນາະ ແມ່ນສັງເຂົ້າເຫ່ຍເບິດແລ້ວ ຂ້າງໃນນະ ເຂົ້າເປືອກບໍ່ນະ. ເຮັດແນວໃດນີ້ ເຊົາແລ້ວນີ້ ໄມ້ເຂົາເຈົ້າຊິມາສົ່ງແລ້ວນີ້. ໂດຍ. ຊິລຸກຍ່າງໄດ້ຢູ່ບໍ່ນີ້? ບໍ່ ຄັນວ່າເສົາໄມ້ຫຍັງເຂົາເຈົ້າມາສົ່ງນີ້ ຊິລຸກໄປເບິ່ງນຳໄດ້ ເບິ່ງໄດ້ຢູ່ບໍ່ນີ້? ຮຽບຮ້ອຍແລ້ວບາດນີ້ ເຮົາໄດ້ກິນຢາແລ້ວກໍກິນເຂົ້າແລ້ວເນາະ. ເບິ່ງໄດ້ ດູແລຕົວເອງໄດ້ ອັນນີ້ຂຶ້ນຢູ່ກັບເຈົ້າເອງໄດ້ ມັນບໍ່ເຊົາຫຍັງ ມັນກໍລຳບາກໄດ້ເນາະ. ໂດຍ. ຍາກເລີຍ ລຳບາກເລີຍ. ພີ່ນ້ອງ ເວົ້າຄວາມເຈັບຄວາມປ່ວຍນີ້ ໄປຫາມາແຕ່ທາງນ້ອງສອນມື້ວານນີ້ ນ້ອງສອນກໍຫາກະຕິງຄິງ ມື້ເຊົ້ານີ້ຫາກະໄຄແດ່. ນີ້ກໍນອນຄົດອະງອດແລ້ວບາດນີ້. ໂອ້ຍ ພີ່ນ້ອງເນາະ. ເອົາລອງນັ່ງເບິ່ງກ່ອນ. ເມື່ອຍໝົດ. ເມື່ອຍແຫຼະເນາະ ເຈັບທ້ອງມັນກໍເມື່ອຍອ່ອນເພຍແຫຼະ. ໃຊ້ຢາລົມຢູ່ໃສ ຢາລົມມັນບໍ່ຊຽງເອົາໃຫ້? ຢາດົມ ບໍ່ມີ. ເອົ້າ ຄືວ່າເອົາໃຫ້ເຈົ້າຢູ່ມື້ນີ້? ບໍ່ໄດ້ມີບໍ່? ນັ້ນເນາະ ອັນຢາກັນຍຸງເນາະ. ໂດຍ. ນອນອີກແຫຼະ. ເອົາແລ້ວບາດນີ້ພີ່ນ້ອງ ເມື່ອຍເລີຍ. ມີແຕ່ອັນນັ້ນແຫຼະ ລໍອັນນັ້ນທາງນ້ອງເຂີຍເດີເຈົ້າຫ້ອງເນາະ. ໂດຍ. ລໍໃຫ້ນ້ອງເຂີຍເຈົ້າມາແຫຼະ ລາວເອົາຢາມາໃຫ້. ໂອ້ຍ ພີ່ນ້ອງເນາະ ເນາະ. ໄດ້ອັນນີ້ ມາເບິ່ງອັບເດດຝາເຮືອນນ້ອງຕີພີ່ນ້ອງເອີຍ ແຕ່ວ່າກຳລັງເລີ່ມເຂົ້າແລ້ວນະ ມື້ນີ້ໜ້າຈະແລ້ວແລ້ວລະເນາະ. ແຕ່ວ່າກະທາງຜູ້ນີ້ບັດນອນ ສະແດງວ່າເຈົ້າເຈັບທ້ອງ ເຈັບແຕ່ມື້ຄືນນີ້ບໍ່? ໂດຍ. ເປັນແຕ່ 10 ໂມງນະ ແລ້ວກໍເຈັບມາແລ້ວເຂົ້າຫ້ອງນ້ຳທ່ຽວຖ່າຍຕະຫຼອດເລີຍ? ໂດຍ. ອາຫານເປັນພິດ ທີ່ເວົ້າກໍຕ້ອງລະວັງຫັ້ນແຫຼະ ແນວຢູ່ແນວກິນ. ຕ້ອງລະມັດລະວັງໃນການຢູ່ການກິນເນາະ ມັນເວົ້າຍາກ. ໄປເປົ່າຢູ່ອາຈານແດ່. ຮະ? ໄປເປົ່າຢູ່ອາຈານແດ່. ເອົາ ເຈົ້າໄປເປົ່າມາແລ້ວ? ໂດຍ. ໄປອີກ ຕອນ ເປົ່ານຳອາຈານ ຄືອາຈານຄືເປັນພະຜາເດືອງນີ້ບໍ່? ໂດຍ. ຢູ່ໃສນະ? ຢູ່ບ້ານດົງໃນ. ອໍ ບ້ານດົງໃນພຸ້ນບໍ່? ໂດຍ. ທາງຂົວອູ່ພຸ້ນບໍ່? ໂດຍ. ເອົາ ໃຜພາເຈົ້າໄປ? ໄປຜູ້ດຽວເຮົາ. ເວົ້າ ເຈົ້າຍ່າງໄປເລີຍບໍ່? ບໍ່ ຂີ່ລົດຫຼານນະ. ອໍ ຫຼານພາໄປ? ບໍ່ ໄປຜູ້ດຽວ. ຂີ່ລົດ ຢືມລົດນ້ອງ. ເອົາ ເຈົ້າຂີ່ລົດຈັກໄດ້ບໍ່ຊັ້ນ? ໂດຍ. ເອົາເລີຍ ໃຊ່ວ່າເຈົ້າບໍ່ເຄີຍຂີ່ລົດຈັກ? ເປັນ ຢາກລົ້ມ ຢາກລົ້ມເດ້. ເປັນບຸນເປັນວຽນລະເນາະ ລາວບໍ່ສະບາຍ. ເອົາ ຫັ້ນແຫຼະ ບໍ່ຊຽງເອົາເງິນໃຫ້ທາງອັນນ່າ ນ້ອງເຂີຍເຈົ້າຫັ້ນນະເດີ. ໂດຍ. ຫ້ລາວຊື້ຢາມາໃຫ້ ຢາແກ້ເຈັບທ້ອງ. ໂດຍ. ອັນນີ້ຢານີ້ເຈົ້າຊື້ມາແຕ່ໃສ ເຈົ້າກິນອັນນີ້ນະ? ມາແຕ່ໂຮງໝໍ. ໄດ້ເຫິງແລ້ວ? ແຕ່ເຊົ້ານີ້. ອໍ ຫັ້ນ ເອົາ ສະລອງເບິ່ງ ກິນຢາເບິ່ງນີ້ເນາະ. ກິນແລ້ວ. ກິນມົ້ວຫຼາຍກໍບໍ່ໄດ້ແລ້ວ ຈັກໜ້ອຍກຸມຍຸງອີກແລ້ວ. ຫຼາຍເຮົາຊື້. ຕ້ອງກິນຕໍ່ເປັນນ້ຳນຳ. ໂດຍ ກິນນ້ຳຮ້ອນ. ຕໍ່ເປັນນ້ຳມັນແບບຄືອັນບໍ່ຊຽງຊື້ມາໃຫ້ ຄືຢາແກ້ກະເພາະນະ ມັນຊິດີແດ່ຕອນນັ້ນນະ ມັນຊິເຢັນແດ່ເດ້. ໂອ້ຍເນາະ. ເອົາ ເອົາລະ ສະ ມີແຕ່ວ່ານອນພັກຜ່ອນເດີ. ໂດຍ. ນອນພັກຜ່ອນ ບາງເທື່ອບາງທີນີ້ບໍ່ຊຽງກໍໃຫ້ຄຳຕອບບໍ່ໄດ້ ພີ່ນ້ອງ. ບາງເທື່ອເຂົາເຈົ້າວ່າມາສົ່ງໄມ້ປັບມານີ້ກໍຢາກໃຫ້ໄປເບິ່ງນຳກັນຫັ້ນແຫຼະເນາະ ຢູ່ທີ່ດິນແປງໃໝ່ ເພາະວ່າໃຫ້ເຊົາໄວໆເນາະ. ໂດຍ. ເອົານອນພັກຜ່ອນກ່ອນຫັ້ນແຫຼະ ວ່າກັນພີ່ນ້ອງເອີຍເນາະ. ເອົາ ດຽວລໍທາງອັນນ້ອງເຂີຍເຈົ້າເອົາຢາມາໃຫ້ ແລ້ວກໍຈຶ່ງກິນເດີ. ໂດຍ ສະບາຍດີ. ດຽວຊ່ວງແລງໆອັນນັ້ນ ດຽວບໍ່ຊຽງຊິເຂົ້າມາຫາອີກເທື່ອໜຶ່ງເນາະ. ໂດຍ. ອ່ະ ພີ່ນ້ອງເອີຍເນາະ ໂອ້ຍ ພໍຈັ່ງວ່າບໍ່ລ່າເລີງເນາະ ລາວເຈັບທ້ອງ ທ້ອງບໍ່ສະບາຍ. ເອົາ ນອນພັກຜ່ອນເນາະ. ເດີ ມາເບິ່ງທາງນີ້ກ່ອນບາດນີ້. ອາດຈະເສັດສິ້ນມື້ນີ້ກະເນາະ ໃນການເຂົ້າຝາ. ເອົາ ຄ່ອຍເຮັດໄປເນາະ. ອັນນີ້ກະຫາເພິ່ນບໍ່ ຫຼືວ່າຈ້າງເພິ່ນ? ບໍ່ ອ້າຍຊ່ອຍ. ອໍ ເພິ່ນມາຊ່ອຍບໍ່? ໂດຍ. ໂອ້ ໄຄຢູ່ຊະເນາະ. ໂດຍ. ຖືວ່າຕິດຕັ້ງເຂົ້າຝາຫຍັງຮຽບຮ້ອຍຄັກຢູ່. ບໍ່ມີຂະໜົມຊ້ຳ ທາງເບິ່ງຕອນແລງເດີ. ໂດຍ. ດຽວບໍ່ຊຽງຊິຊື້ຂະໜົມມາຝາກ. ບໍ່ມີຂະໜົມຊ້ຳ ແລງກ່ອນ. ໂອເຄ ໂອເຄ ເອົາ ຫັ້ນແຫຼະ ມາແລ້ວກໍເອົາຢາໄປຫາລາວກິນທາງນັ້ນກໍເດີ ເບິ່ງເອື້ອຍນຳຫັ້ນແຫຼະເນາະ. ໂດຍ. ເອົາ ໜຶ່ງເຈັບທ້ອງບິດນີ້ມັນກິ້ວໂດຍໄດເນາະ. ໂດຍ. ໜຶ່ງມາບັດບໍ່ມີຫ້ອງນ້ຳຊ້ຳ ພີ່ນ້ອງ ທາງບິດກັນຍ່າງເຂົ້າປ່າພຸ້ນເນາະ ຍຸງກໍຫຼາຍ ປ້າ ລຳບາກແຫຼະ. ເອົາ ໂອເຄເດີສານ້ອງເດີ ອ້າຍໄປວຽກຕໍ່ກ່ອນເດີ. ໂອ້ຍ ນີ້ພີ່ນ້ອງເອີຍເນາະ ອ້າຍເພິ່ນກຳລັງວັດຢູ່ເນາະ. ເອົາລະ ດຽວຈັ່ງມາຊ່ວງແລງໆ ມາຕິດຕາມເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເນາະ. ລອງເບິ່ງ ຄັນວ່າເຂົາເຈົ້າມາສົ່ງໄມ້ ຄັນວ່າແມ່ນ້ອງເອິງບໍ່ໄຫວ ກໍໃຫ້ທາງນ້ອງຕີລາວພີ່ນ້ອງໄປຮັບໄປແທນເນາະ ໄປເບິ່ງນຳກັນເນາະ. ໄປເນາະ ຄລິບນີ້ລ່ຳລາອີກຄືເກົ່າຄືເດີມເດີເນາະ ມາອັບເດດ ມາຕິດຕາມງານໃຫ້ທາງປ້າລຸງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນເນາະພີ່ນ້ອງເນາະ. ໜ້າຈະເສັດສິ້ນບາດນີ້ພີ່ນ້ອງເນາະ. ລ່ຳໆລວຍໆ ສຸກກາຍສະບາຍທັງໃຈ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງ ຜູ້ແຍງ ຜູ້ຊົມ ນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີພີ່ນ້ອງ ບາຍບາຍເດີພີ່ນ້ອງເດີ.